ບັ້ງໄຟຕົກ ບັ້ງໄຟຫຍັງອັນນີ້ ບັ້ງໄຟແສນເລີຍແຫຼະ ເກືອບຖືກສາຍໄຟເລີຍ ສາຍໄຟຕິບໍ່ກິນ. ສະບາຍດີທ່ານຜູ້ຊົມໝົດສູ່ຜູ້ສູ່ຄົນເນາະ ຄລິບນີ້ກໍມາພົບກັບບ່າວສອນ ຈາກຊ່ອງສອນໄລຟ໌ສະໄຕລ໌ ຄລິບນີ້ຈະເອົາວິດີໂອເຫດການອັນບັ້ງໄຟແສນຕົກໃສ່ບ້ານຂອງປະຊາຊົນເນາະ ຢູ່ທາງເມືອງໄຊພູທອງ ແຂວງສະຫວັນນະເຂດ ມາໃຫ້ໄດ້ເບິ່ງໄດ້ຊົມກັນເນາະ. ເພິ່ນຈັດງານບຸນບັ້ງໄຟ ແຕ່ວ່າບັ້ງໄຟຫັ້ນ ມັນໄດ້ມາຕົກໃສ່ໜ້າເຮືອນຂອງພີ່ນ້ອງປະຊາຊົນເນາະ ບໍ່ໄດ້ມີຜູ້ໃດໄດ້ຮັບບາດເຈັບ ຫຼືວ່າເສຍຊີວິດ ແລ້ວກໍບໍ່ໄດ້ຮັບຄວາມເສຍຫາຍຫຍັງເນາະ. ໄປເບິ່ງພາບວິດີໂອນຳກັນເລີຍເນາະ. ບັ້ງໄຟຕົກ ບັ້ງໄຟຫຍັງອັນນີ້ ບັ້ງໄຟແສນເລີຍແຫຼະ ບັ້ງໄຟແສນຕົກຢູ່ບ້ານນາໂດນເດີ. ເກືອບຖືກສາຍໄຟເລີຍ ສາຍໄຟຕິບໍ່ກິນ. ຕາຍແລ້ວ ບັ້ງໄຟແສນ ບັ້ງໄຟໝື່ນ ມາແຕ່ບ້ານຜຸ ຕົກໜ້າເຮືອນເຖົ້າສັງ ໜ້າເຮືອນເຖົ້າສິງຕົກນະ ບັ້ງໄຟຕົກຢູ່ບ້ານນາໂດນ ບັ້ງໄຟຕົກບ້ານນາໂດນເດີ ບອກພີ່ລະວ່າ ບັ້ງໄຟຕົກບ້ານນາໂດນວ່າຊິ ບອກເຂົາມາເອົາແດ່ ເກັບກູ້ ບອກເຂົາມາເອົາແດ່ ບັ້ງໄຟ ບັ້ງໄຟແສນບໍ ບັ້ງໄຟ ເກືອບໜ້ອຍໜຶ່ງ ບໍ່ລົ້ມ ຫຍັບໄປໜ້ອຍໜຶ່ງ ພໍດີຕົກເລີຍ. ເຮົາລະແລ່ນ ມັນລະຄືວ່າເຊີງໂຕກວ່າເນາະ ກໍມັນຊິມາພີ້ໄດ້ຄືເອີຍວ່າ ເຮີ້ຍ ຊິມາຫຍັງ ພວກວ່າມາແທ້ໆ ຕົກຢູ່ໜ້າເຮືອນເຖົ້າສິງ ຕົກຢູ່ບ້ານນາໂດນ ບັ້ງໄຟແສນ ໂຮງຮຽນ ໜ້າໂຮງຮຽນເລີຍ ມັນວິດເນາະ ມັນວິດສາຍໄຟ ພໍ່ບ້ານກໍຢືນ ພໍ່ໃນໂຮມສິງ ບ້ານລະຜູ້ບ້ານ ລົງມາບ້ານ ພໍ່ບ້ານກໍຢືນຖ້າເບິ່ງ ຖ້າລຸ້ນວ່າມັນຊິຕົກໃສ ບໍ່ຕົກນີ້ຈັກເທື່ອ ບ້ານນະຜູ້ ບ້ານນະຜູ້ ເຮົາລະຢ້ານຖືກສາຍ. ໄລຍະນີ້ກໍຖືວ່າເປັນເທດສະການບຸນບັ້ງໄຟ ບຸນໃຫຍ່ ບຸນປະຈຳປີຂອງແຕ່ລະເຂດແຕ່ລະບ້ານຢູ່ໃນປະເທດລາວເນາະ ໂດຍສະເພາະແມ່ນພາກກາງກັບພາກໃຕ້ ເພິ່ນຊິຈັດງານບຸນບັ້ງໄຟຫຼາຍເນາະ ກໍຕ້ອງໄດ້ລະມັດລະວັງຕື່ມເນາະພີ່ນ້ອງ ໃນການຈູດບັ້ງໄຟ ຕ້ອງຈູດໄປເຂດທີ່ບໍ່ມີເຮືອນຊານຂອງປະຊາຊົນເນາະ ເພາະວ່າຢ້ານເກີດເຫດຮ້າຍ ເກີດເຫດອັນບໍ່ດີເນາະ ຖ້າໜັກໄປກວ່ານັ້ນກໍຊິເຮັດໃຫ້ເກີດການສູນເສຍເນາະ ຖ້າວ່າບໍ່ມີເຫດການຫຍັງເກີດຂຶ້ນກໍຖືວ່າດີໄປເນາະພີ່ນ້ອງ. ອັນນີ້ກໍເປັນຄລິບບັ້ງໄຟແສນຕົກໃສ່ເຮືອນ ຕົກໃສ່ໜ້າເຮືອນຂອງພີ່ນ້ອງພຸ້ນແຫຼະ ທາງບ້ານນາໂດນ ເມືອງໄຊພູທອງ ແຂວງສະຫວັນນະເຂດ ໜ້າຈະເປັນບຸນບັ້ງໄຟຢູ່ບ້ານນ້ຳພຸເນາະ ເມືອງໄຊພູທອງ. ບ່າວສອນກໍເກັບພາບບັນຍາກາດມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ. ສຳລັບຄລິບນີ້ ສະບາຍດີ.